ຕອນເຊົ້າກໍດັງຍາກແບບນີ້ບໍ່? ແມ່ນແຫຼະ ຕອນເຊົ້າຝົນຕົກແຮງຍາກກວ່າເກົ່າອີກ. ບໍ່ໄດ້ແມ່ນລາວໄຫ້ເດ້ພີ່ນ້ອງເອີຍ. ບໍ່ໄດ້ໄຫ້ ຄວັນໄຟເຂົ້າຕາລາວ. ແມ່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມເນາະ ເພີ່ມເຕີມຄືເຂົ້າມາຫາທາງນ້ອງລັງເພິ່ນອີກຄືເກົ່າ ພີ່ນ້ອງເອີຍເນາະ. ທາງນ້ອງເພິ່ນກະກຳລັງຊິໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍເນາະ ເປົ່າໄຟຢູ່. ໄຟນີ້ກະຄ່ອນຂ້າງຊິຕິດຍາກພໍສົມຄວນ ພີ່ນ້ອງ ເພາະວ່າມັນປຽກ ມັນຊື້ນ ພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍ ພີ່ນ້ອງເນາະ ພີ່ນ້ອງເອີຍເນາະ. ຝົນຫາກະຢຸດ ພີ່ນ້ອງເອີຍເນາະ ຫາກະຢຸດຫວ່າງບໍ່ດົນນີ້ແຫຼະ ຈະວ່າຈັກໜ່ອຍຊິຕົກມາອີກກໍບໍ່ຈັກ ພີ່ນ້ອງເອີຍເນາະ. ທາງນ້ອງລັງເພິ່ນກຳລັງຫວີໄຟຢູ່ວາບວາບວາບຢູ່ ພີ່ນ້ອງເອີຍເນາະ. ນີ້ເນາະ ເນາະ ສະບາຍດີເດີ ພໍ່ໜຸ່ມກຸບ ພີ່ນ້ອງເອີຍນະ. ໂອ້ ທາງພໍ່ເພິ່ນເນາະ ພໍ່ນ້ອງລັງນອນຢູ່ ພີ່ນ້ອງເນາະ. ເພິ່ນໄດ້ກິນເຂົ້າຢູ່ບໍ່ເນາະ? ກິນສອງເທື່ອ. ມື້ນີ້ກິນສອງເທື່ອເນາະ. ສອງເທື່ອກໍໜ້ອຍດຽວ. ໜ້ອຍດຽວ ກິນບໍ່ຫຼາຍປານໃດ ພີ່ນ້ອງເອີຍ. ໄດ້ຫານເບິດ. ຫານເບິດກໍຫຼາຍຢູ່ອາຫານ. ມັນ ຄືມັນຍາກວ່າ. ສົງໄສແບບວ່າກິນເຂົ້າໄປແລ້ວແບບມັນບໍ່ແຊບຫັ້ນນະ ພີ່ນ້ອງເອີຍເນາະ. ເພິ່ນກໍເລີຍກິນໄດ້ໜ້ອຍໜຶ່ງເນາະ ກິນໄດ້ບໍ່ຫຼາຍປານໃດ ພີ່ນ້ອງເອີຍເນາະ ນ້ອງລັງເນາະ. ໂດຍ. ໄຟມັນກໍຕິດຍາກ ພີ່ນ້ອງ ມັນປຽກນີ້ ພື້ນນີ້ມັນປຽກ ມັນຊື້ນໝົດເລີຍເນາະ. ເຈົ້າຊິໜຶ້ງເຂົ້າບໍ່? ໜຶ້ງເຂົ້າແຫຼະ. ອໍ ໜຶ້ງເຂົ້າ ຊິໜຶ້ງໄດ້ແບບນີ້. ລຸກແລ້ວກໍມອດ ພີ່ນ້ອງເອີຍເນາະ. ຕ້ອງຫາພື້ນມາໄວ້ເນາະ ຫາພື້ນມາໄວ້ໝ່ອງມັນແຫ້ງເນາະ. ແບບວ່າພື້ນແບບວ່າທີ່ ຄືແບບເປັນເຮືອນຫຼັງເກົ່າເຈົ້າຫັ້ນເດ້ ນ້ອງລັງ. ເຮືອນໃດອີກລະ? ເຮືອນຫຼັງເກົ່າຕົວນັ້ນເຈົ້າເດ້. ເອົາມາ ໄວ້ຢູ່ໃສ? ເອົາມາກອງ ຄືວ່າແລ້ວມັນບໍ່ມີໝ່ອງຊິມ້ຽນເນາະ ພີ່ນ້ອງ. ຖ້າມັນຢູ່ບົນນີ້ກະ ມັນກະສາກຄືເກົ່າແຫຼະ. ເວລາຝົນຕົກມາມັນກະປຽກຄືເກົ່າ. ໂອ້ຍ ຕອນເຊົ້າກໍດັງຍາກແບບນີ້ບໍ່? ແມ່ນແຫຼະ ຕອນເຊົ້າຝົນຕົກແຮງຍາກກວ່າເກົ່າອີກ. ບໍ່ໄດ້ແມ່ນລາວໄຫ້ເດ້ ພີ່ນ້ອງເອີຍ. ບໍ່ໄດ້ໄຫ້. ຄວັນໄຟເຂົ້າຕາລາວ. ແມ່ນ. ເຮົາກໍຊິໄຫ້ນຳລາວແລ້ວຈັກໜ່ອຍ. ເອົ້າ ໄຫ້ຫຍັງ? ເອົ້າ ມັນຄວັນໄຟເຂົ້າຕາຂ້ອຍເດ້. ຍາກແຮງ. ຍາກແຮງ ພີ່ນ້ອງເອີຍເນາະ. ໂອ້ຍ ຕ້ອງໃຊ້ເຕົາເນາະ ເຕົາອັນ ແລ້ວກໍດັງຖ່ານເອົາຍາມນີ້ ພີ່ນ້ອງເອີຍ. ມັນລົດຢາກ ແລ້ວກໍພໍຂ້ອຍໄຫ້ອີກບາດ. ໂຕ ຄວັນແລ້ວຂ້ອຍກໍໄດ້. ແລ້ວກໍອອກ ກໍອອກແລ້ວຈັ່ງນີ້. ພາກັນອອກເລີຍ. ໂອ້ຍ ໄວແລ້ວ. ຖ້າລຸງນວດເຮັດຄືງ່າຍແທ້ວະ. ຮະ? ລຸງນວດເຮັດແບບນີ້ ມັນຄືລຸກຊັ້ນນະ. ເອົາອອກກ່ອນ ພັດບາດນີ້. ພັດນີ້ແຮງໂລດນະ. ເອົ້າ ກໍສ່ຳນີ້ແຫຼະແຮະ. ໃສ່ເບິ່ງ. ໂອ້ຍ ໂພດໂພ ພີ່ນ້ອງເອີຍ ນານລຸກແທ້ນີ້. ອໍ ໂອ້ ບໍ່ລຸກເທື່ອ ເບິ່ງ ຂ້ອຍຊິເຮັດ ຈະພັດ. ອີ ເຈົ້າເຮັດແບບນີ້ແຮງຄືເກົ່າ. ນີ້ ເຮັດຫຍັງຍາກຫາ ລຸກກໍເດ້. ລຸກຕິແມ່ ມັນກໍເອົາອີກ ດຽວກໍມອດ. ອໍ ໂທ້ ເຜື່ອມັນຊິຕິດ. ໂອ້ ຢາກຊິຕາຍເລີຍ. ແບບນີ້ ດັງແລ້ວມັນກໍມອດແຫຼເຂົ້າແຫຼເຂົ້າເອົາອີກແຫຼະ ພີ່ນ້ອງເອີຍເນາະ. ມັນຕ້ອງຫາພື້ນທີ່ວ່າມັນ ອັນນ່າ ມາ ນີ້ ເລີ່ມອີກແລ້ວ ນີ້. ມັນບໍ່ມີໝ່ອງເກັບເນາະ. ມັນບໍ່ມີໝ່ອງເກັບວ່າເດ້ ມັນຊິເລີ່ມມອດແລ້ວເດ້ ມອດແລ້ວເດ້. ນີ້ລະຊິສຸກແນວໃດເຂົາ? ບໍ່ສຸກດອກ. ໂອ້ຍ ລຳບາກແທ້ບາດນີ້. ນີ້ລົມມາແລ້ວ ລົມມາແລ້ວ ລົມມາແລ້ວ. ໂອ້ ລົມມາແລ້ວ. ເດ້ ລຸກແລ້ວ ລຸກແລ້ວ. ຄິດວ່າຈະອອກເດ້. ລຸກແລ້ວ ລຸກແລ້ວ ນີ້. ຕົກໃຈແດ່. ຄ້າງລົບບາດນີ້. ຄ້າງເດ້. ເອົາຄ້າງຫວດໂລດແລ້ວວະ. ໂອ້ຍ ຄ້າງຫວດຈັກໜ້ອຍກ່ອນ. ໃຫ້ມັນພົດກ່ອນເນາະ. ໃຫ້ອັນນີ້ໝໍ້ມັນພົດກ່ອນ ພີ່ນ້ອງເອີຍ. ໃຫ້ໝໍ້ພົດຂຶ້ນແລ້ວ ເຮົາຈັ່ງເສີເຂົ້າ ແລ້ວກໍມາໜຶ້ງ ມັນຈັ່ງສຸກຫັ້ນນະ. ຖ້າລົມພັດວຶ່ນໆໆ ແບບນີ້ມັນກໍກາຍໄປພຸ້ນ ມັນກໍບໍ່ສຸກອີກ. ນີ້ຟືນໂຕນີ້ມັນລຸກດີຢູ່ນີ້. ໄມ້ອັນນີ້ນະ. ນີ້ໂຕນີ້. ໄມ້ ໂອ້ ເສດໄມ້ໂຕນີ້ລຸກດີຢູ່. ເຮົາຕ້ອງຫາເອົາອີກໄມ້ອັນມາຢູ່ໃກ້ໆກັນນີ້ ໃຫ້ມັນ ໃຫ້ໄຟໂຕນີ້ລຸກ ແລ້ວກໍໃຫ້ມັນແຫ້ງຫັ້ນເດ້. ອໍ ໄປເອົາໃຫ້ຂ້ອຍແດ່ ອັນນັ້ນນະ. ເອີ ເອົາ ຊິໄປຫາ. ໄປຫາເອົາ ນີ້ເອົາໄມ້ແບບນີ້ມາໂລດນີ້ ພີ່ນ້ອງເອີຍເນາະ. ເອົາ ຝົນຊິມາອີກແລ້ວ ພີ່ນ້ອງເອີຍເນາະ. ໂອ້ ໂຕ ຟ້າຝົນບໍ່ອຳນວຍແນວນີ້ແຫຼະ ລຳບາກ. ນີ້ ເອົາ ໂຕນີ້. ເອີ ໄດ້ຄືກັນນີ້ກໍໄດ້. ນີ້ ອ້າຍວ່າເອົາແບບນີ້ນີ້ໄປ. ເດ້. ນີ້ເອົາແບບດອກໆ ນີ້ ນີ້ ໂຕນີ້ນີ້. ໂຕໃດ? ນີ້ ໂຕນີ້ ນີ້ລຳນີ້ ນີ້ ມັນດອກໆ ນີ້ ໄປດັງລຸກໂລດແບບນີ້ນະ. ເອົາໄປໃກ້ໆໄຟໝ່ອງທີ່ເຮົາຈຸເດ້. ເຮົາຈຸແລ້ວເຮົາເອົາໄປໃກ້ໆເດ້ ເອົາໄປຄ້າງມ້ຽນໃຫ້ມັນແຫ້ງແລ້ວເຮົາກໍອັນນັ້ນບາດນີ້. ພວກ ໂອ້ຍ ແບບນີ້ໃຊ່ບໍ່? ນີ້ພວກອັນດອກໆ ນີ້ເອົາໄປໂລດນີ້. ນີ້ພວກ ໃຊ່ແລ້ວ ນີ້ຟືນດອກໆ ແບບນີ້ນະ ເອົາໄປອ້ອຍໄຟມ້ຽນນີ້ ເອົາໄປອັນ ໄປຄ້າງມ້ຽນມັນກໍລຸກໂລດແຫຼະ. ນີ້ ຫຼືວ່າອັນນີ້ກໍໄດ້ນີ້ ລັງນີ້ ນີ້ ແຖວນີ້ ນີ້ເດ້ ສີນໃຫ້ເປັນໂດນ ເປັນໂດນໄປໂລດ. ໂຕນີ້ຄືກັນ. ເອີ ນີ້ ໄດ້ແຫຼະ. ແລ້ວ ເອົາໄປຄ້າງໄຟມ້ຽນກ່ອນ. ເຮີ້ຍ ວຽນຫົວກໍວຽນແລ້ວ. ນີ້ພວກ ນີ້ ພວກເສດໂຕນີ້ນີ້ ດັງໄດ້ເບິດແຫຼະນີ້. ນີ້ມັນອັນ ເຮົາໄປຄ້າງໄວ້ເບິດເລີຍ. ນີ້ຄ້າງໄຟ ຄ້າງຫຍັງມ້ຽນ ໂຕເສດມັນ. ໂຕນີ້ ໂຕນີ້. ໄປ ພີ່ນ້ອງເອີຍເນາະ ດັງໄຟຢາກຍາກແຫຼະ ມັນກະບໍ່ຢາກລຸກ ພີ່ນ້ອງເອີຍເນາະ ເພາະວ່າມັນຊື້ນແຮງຫັ້ນນະ. ນ້ອງລ້າງລົດເຮັດກິນລຳບາກ ໜຶ້ງເຂົ້າໜຶ້ງນ້ຳກໍລຳບາກ. ເອົາອີກແລ້ວ ເຫັນບໍ່? ເອີ ເອົາຢູ່ໃກ້ໆນີ້ ໃກ້ໆ ເອົາອ້ອຍໃກ້ໆໄຟອະ. ເອົາຢູ່ໃກ້ໆ. ໃຊ່. ເອີ ໂອ້ ຄົນກຸ້ມບາດ. ເອີ ອໍ ຈຳເພາະຢູ່ທາງນີ້ມັນຄວັນຂະໜາດເລີຍເນາະ. ເອີ ແສບຕາເຂົາແບບນີ້ ແສບຕາ. ໂອ້ ຄົນລະເລື່ອງ ນ້ຳຕາຍ້ອຍ ພີ່ນ້ອງເອີຍ. ໂອ້ ຊິໄດ້ກິນຢູ່ບໍ່ນີ້? ລຳບາກແຮງອີ່ຫຼີນີ້ ຍາມຝົນນີ້. ສາທຸ ຂໍໃຫ້ບໍ່ຕ້ອງຝົນຕົກແລ້ວ. ເຮືອນກໍຢູ່ບໍ່ໄດ້ ເຮືອນກໍບໍ່ໄດ້ແລ້ວ. ເວລາມັນຊື້ນແລ້ວມັນເປັນແບບນີ້ ແຕ່ວ່າເຮົາກໍ່ໄຟ ພວກໄມ້ອັນນີ້ມັນກະຊື້ນຄືກັນເນາະ ມັນເຮັດໃຫ້ໄຟແບບມັນບໍ່ລຸກເນາະ. ກ່ຽວແລ້ວ ກ່ຽວກັບ ກ່ຽວ 100%. ອັນເຕົາເດ້ຊະ? ເຕົາເດ້ອີກ. ໄອ້ອັນນັ້ນນະ ແກງປາຢູ່ໃສ? ແກງຫຍັງ? ເອົາ ເຕົາທີ່ວ່າດັງຢູ່ເທິງເຮືອນນະ ເຈົ້າແກງຖິ້ມແລ້ວບໍ່? ບໍ່ຮູ້ຄືກັນແຫຼະ ຈັກກະຫຍັງ. ມີແຕ່ຂີ້ເຖົ່າອະນະ. ຂີ້ເຖົ່າ. ເອົາ ເຕົາໂຕທີ່ດັງຢູ່ໃນເຮືອນຫຼັງເກົ່າເຈົ້າຫັ້ນເດ້ ເອົາແກງຖິ້ມແລ້ວບໍ່ວະ? ໂຕນັ້ນຊະບໍ່? ປະລົງກັບພື້ນດິນແລ້ວບໍ່ຈັກ? ຈັກແຫຼະ. ທີ່ວ່າຊຸມເຈົ້າດັງປະຈຳຫັ້ນນະ ຢູ່ເທິງເຮືອນຊຸມເຈົ້ານະ ແຕ່ກີ້ນະ ເອົາໄປຖິ້ມໃສແຫຼະ? ມັນ ກໍບໍ່ໄດ້ຖິ້ມເດ້ ກໍເຕົາແບບ ທີ່ເຕົາແບບທີ່ເຮົາໃຊ້ແຕ່ກ່ອນນັ້ນເນາະ. ກໍຕ້ອງຊື້ແຫຼະເຕົາແບບນັ້ນແມ່ນ. ມັນເປັນເຕົາອັນຈຸຟືນຊື່ໆຫວາ ເຕົາຢູ່ໃນເທິງເຮືອນເຈົ້ານະ? ກໍບໍ່ເຫັນ. ມັນເປັນເຮັດເອົາເອງຫວານະ? ມັນເປັນດິນຊື່ໆຫວາບໍ່? ເຈົ້າ ເຈົ້າດັງໄຟ. ອໍ ເຕົາແບບນັ້ນນັ້ນ. ກໍບໍ່ໄດ້ເຮັດເອງເດ້ ກໍຄົນອື່ນແຫຼະ. ເອົ້າ ເວລາຊຸມເຈົ້າດັງໄຟແຕ່ລະເທື່ອ ຊຸມເຈົ້າ ມັນຊິເປັນສີ່ແຈເດ້ ຊຸມເຈົ້າເຮັດ ບໍ່ແມ່ນບໍ່? ແລ້ວກໍເອົາ ກໍນັ້ນກໍຄືກັນ ອັນນີ້ກໍຄືກັນແຫຼະ. ອັນນີ້ມັນ ມັນຢູ່ກັບພື້ນແບບນີ້ ມັນກະຄືວ່າແຫຼະພີ່ນ້ອງ ມັນກະບໍ່ລຸກຄັກແຫຼະ ແຕ່ນັ້ນ ແຫຼະອີ່ແລ້ວແຫຼະ ເອົາຄວັນຂະໜາດເລີຍ ນ້ຳຕາຍ້ອຍເລີຍ ບໍ່ໄດ້ຄວັນ ໂອ້ຍ ນ້ຳຕາຍ້ອຍແລ້ວນ້ອງ ຍາກແຮງແຫຼະ ໂອ້ຍ ຄວັນໄຟຖືກຫຼາຍປວດຫົວຍ້ອນເດ້ນີ້ເນາະ ນັ້ນແຫຼະ ຂ້ອຍຊິປວດຫົວຊັ້ນນະ ຕອນເຊົ້າກໍລຳບາກ ຕອນແລງແຮງລຳບາກຄັກ ຕອນເຊົ້າແຮງລຳບາກກວ່າຮອດຕອນແລງເຂົາວ່າເນາະ ຕອນເຊົ້າເຮົາສາມຄົນ ຕອນນັ້ນຍັງບໍ່ທັນໄດ້ເຮັດຢູ່ ອັນນີ້ ເພາະເຮົາຍັງນັ່ງຢູ່ນີ້ ໃສ່ຜ້າຫົ່ມແຫຼະ ຫົ່ມເອົາໄວ້ ບໍ່ຖືກປ້ວນ ສ່ວນລະທາງກະເອົາບາງໂຕແຫຼະ ບໍ່ໃຫ້ຖືກ ອັນ ບັງຢູ່ໃນນີ້ນີ້ ເຮົາສາມຄົນ ເວລາຊິກໍ່ໄຟຫັ້ນນະ ຈຶ່ງ ບັງ ບໍ່ໃຫ້ລົມເຂົ້າມາ ບໍ່ໃຫ້ຝົນສາດເຂົ້າມາ ຈົນໂຕເຮົາປຽກໝົດ ແມ່ກໍເປົ່າໄຟເລີຍຈົນແລ້ວ ເຂົ້າພຸ້ນ ແມ່ເປັນຄົນເປົ່າໄຟ ເຮົາເປັນຄົນບັງລົມ ເດ້ໆ ມັນພົດແລ້ວ ເດ້ ມັນອາຍຂຶ້ນແລ້ວ ໂອເຄ ໂອ້ ໃກ້ແລ້ວ ໃກ້ແລ້ວ ໃຫ້ມັນອາຍກວ່ານີ້ອີກ ໃສ່ອີກ ອັນນັ້ນ ເອົາຕົວນັ້ນມາໃກ້ໆໃຫ້ນ້ອງ ຟືນຕົວນັ້ນນະ ເອົາມາໃກ້ ໆ ຕົວນີ້ ເອົາມາໃກ້ໆ ໃຫ້ມັນຖືກອາຍ ມັນຮ້ອນໆນະ ໃຫ້ ມັນບໍ່ໄດ້ຮ້ອນ ໃຫ້ມັນແຫ້ງ ແຕ່ຮ້ອນຢູ່ບ່ອນນີ້ ແຕ່ວ່າຂ້າງໃນມັນຄືກ້ອງ ກະຢ່າມັນ ນີ້ຟືນພວກນີ້ນະ ໃຊ້ ຟືນຕົວນີ້ໃຊ້ໄດ້ຢູ່ ຕົວນີ້ນະ ມັນຕິດໄຟຢູ່ ຖ້າເປັນໄປໄດ້ນີ້ ເອົາໄມ້ນີ້ເບິດນີ້ ມາຈູດໄຟນີ້ ມັນຊິລຸກດີຢູ່ ເຂົາວ່າ ໄມ້ໃດ ໄມ້ໄຜ່ອັນນີ້ນະ ເຂົາເຈົ້າຮ້ອງໄມ້ຫຍັງ ໄມ້ໄຜ່ຫຼືໄມ້ພາງ ໄມ້ ພາສາຂ້ອຍວ່າ ເປັນອາເລຍ ໄມ້ອາເລຍ ເດ້ ມັນລຸກເລີຍເດ້ນີ້ ໂອ້ ຊິພົດແລ້ວ ຊິພົດແລ້ວ ພີ່ນ້ອງເອີຍເນາະ ໂອເຄ ໂອເຄ ເດ້ ເລີ່ມແລ້ວ ເລີ່ມອາຍຂຶ້ນແລ້ວ ເລີ່ມເຫັນອາຍແລ້ວ ບຸນແລ້ວເດ້ ເຮັດເຊັ່ນນີ້ກໍບຸນແລ້ວ ຕ້ອງລໍໃຫ້ມັນພົດຄັກໆກ່ອນບໍ່ ຈັ່ງເອົາເສີເຂົ້າມາໃສ່ ອ້າຍວ່າພໍເສີໃສ່ແລ້ວ ອ້າຍວ່າມັນເລີ່ມອາຍຂຶ້ນມາແລ້ວ ມີແຕ່ເຮົາຄຸມໄຟຢ່າງດຽວບັດແຫຼະ ເຮົາເສີເຂົ້າເສີຫຍັງໃສ່ບັດ ດີເລີຍ ຊິນັ້ນກໍໄປແຫຼະ ໃສ່ເຂົ້າຫັ້ນໜຶ້ງຫຼາຍປານໃດ ໂອ້ຍ ຫວດ ຕາຍແລ້ວ ອັນນີ້ບໍ່? ອໍ ນີ້ເດ້ເຂົ້າເພິ່ນນະ ພີ່ນ້ອງເອີຍເນາະ ອີຫຍັງ ໂອ້ຍ ຂົນໄກ່ ຂົນໄກ່ຕົກນ້ຳໃສ່ ໂອ້ຍ ຫວດກໍ ຫວດນີ້ແຫຼະ ຂ້ອຍເຮັດບໍ່ເປັນດອກ ເຮີ້ຍ ຈະມັນບໍ່ຫຼົ່ນຊະບໍ່? ໂອ້ ມັນລະວັງມັນອັນນັ້ນເດ້ ອອກກ່ອນ ມັນຮົ່ວໃສ່ເດ້ຫະ ເນາະ ພີ່ນ້ອງເອີຍ ລົດໄຟລະບໍ່? ເນາະ ມັນຮົ່ວໃສ່ເດ້ຫວາ ໂອ້ໂທ້ ພີ່ນ້ອງເອີຍ ເອີຍ ຊິມື ພ້າວໆໂລດ ຈັກໜ້ອຍຝົນມາອີກ ປຽກອີກເຈົ້າ ບໍ່ ຮຽບຮ້ອຍໂລດ ມັນແດດແລ້ວ ເທໃສ່ໂລດ ໂອ້ ຫວດກໍໄດ້ ຫວດອັນຊອດບໍ່ແຫຼະ ງາມ ໜຶ້ງແຕ່ລະເຊົ້າກໍເອົາຫວດອັນນີ້ບໍ່? ຮະ ໂດຍໆ ພີ່ນ້ອງເອີຍເນາະ ເທລົງຈາກໆໂລດ ໂອ້ ຂ້ອຍຢຽບນີ້ ຂ້ອຍຢຽບນີ້ເຂົ້າຈະຕົກນີ້ ງານເຂົ້າແລ້ວເນາະ ໂອ້ ເຈົ້າ ພີ່ສາວ ໂອ້ຍ ໝິ່ນແທ້ນີ້ເນາະ ມັນກໍຊິໄດ້ເບິ່ງ ໂອ້ ເຂົ້າ ໂອ້ ຂາວຄັກອີ່ຫຼີນີ້ເນາະ ແບບນີ້ເຂົາວ່າເຂົ້າງາມ ເຂົ້າງາມແຮງອີ່ຫຼີເນາະ ອໍ ກິນມັນກໍແຊບຄັກແລ້ວນີ້ ກໍຄືເຂົ້າຫັ້ນແຫຼະ ບໍ່ແຊບ ບໍ່ ເຂົ້າອັນນ່າ ບາງທີເຂົ້າມັນດົນມັນກໍເຫຼືອງເດ້ ແຕ່ວ່າເຂົ້ານີ້ນະຄືຊິແຊບຢູ່ ເຂົາວ່າ ມາເມັດເດ້ ເຮົາບໍ່ແຕກພີ່ນ້ອງ ງາມແຮງເລີຍ ຂາວເລີຍ ໂອ້ ລະວັງ ເດ້ ນີ້ຊັ້ນນະ ລະວັງເດ້ ລະວັງນະ ປ້າ ເອົາກິນສ່ຳນີ້ເນາະ ບໍ່ຫຼາຍເນາະ ເຮືອນນ້ອງລັງກິນບໍ່ຫຼາຍປານໃດພີ່ນ້ອງເນາະ ບໍ່ໄດ້ຫຼາຍເດ້ ຫຼາຍເນາະ ເຂົ້າຍັງເຫຼືອຢູ່ ເຂົ້າຍັງເຫຼືອ ບໍ່ໄດ້ເອົາຈົກໃສ່ບໍ່? ຈົກໃສ່ໃສ່ ເອົາຈົກ ບໍ່ໄດ້ວ່າກິນ ເລີຍວ່າຈົກໃສ່ເພີ່ມ ໂອ້ຍ ນ້ຳກໍເບິດແຫຼະ ເປີດໂລດນະ ເປີດໂລດຫວາ ເປີດອັນນີ້ໂລດນີ້ ຝາມັນໂລດ ເທໃສ່ໂລດ ແລ້ວເຮົາບໍ່ມີນ້ຳເດ້ ເຮົາລືມແລ້ວ ເດ້ນີ້ນະ ຈະຕ້ອງໄປເປີດເອົາຢູ່ພຸ້ນ ນ້ຳໄຄດອກ ນ້ຳຢູ່ບ້ານເຈົ້າມັນມີຢູ່ ນ້ຳຢູ່ໃນຫັ້ນເນາະ. ໂດຍ ມີ ແຕ່ວ່າກໍຕ້ອງຜູ້ໃຫຍ່ແຫຼະເຮັດ. ຮະ? ເຈົ້າກໍຢ້ານໄຟຟ້າຊັອດ ແລ້ວກໍຊັອດກໍຕາຍລະບາດນີ້. ຕົວກໍເຕ້ຍໆ ກໍຍົກຂຶ້ນ. ແລ້ວ ໃສ່ ໃສ່ ຈ້າ ນ້ຳມ່ວງນີ້ກໍເຈົ້າເອົາໄປສະຜົມເດ້. ໂອ້ຍ ຮະ? ໃຜຊິສະຜົມ? ໂອ້ ບໍ່ສະເດ້. ສະຜົມ ຜົມດົກຜົມໜາເດ້. ຜົມງາມ ຜົມງາມ ເຄີຍເອົາສະບໍ່? ຂ້ອຍຕັ້ງແຕ່ນ້ອຍກໍເຄີຍ ແຕ່ດຽວນີ້ບໍ່ເຄີຍແລ້ວເນາະ. ບໍ່ຢາກ ບໍ່ແມ່ນບໍ່ຢາກກໍຢາກ. ຮະ? ບໍ່ຢາກແລ້ວ ມັນເໝັນ. ໂອ້ ກໍຍັງເອົາອອກ ບໍ່ ຄຸມື້ນີ້ມັນມີຢາສະເລີຍ. ກໍຢາ ໃຊ້ເບິ່ງ ຊິເປີດໃຫ້. ໂອ້ ເປີດ ແຮງອີ່ຫຼີເຈົ້ານີ້ ຫັນແໜ້ນໂພດເນາະ. ມາເວີຍ ເອົາເທໃສ່ໂລດ. ເທໃສ່ ລ້າງໃສ່ໜ້ອຍໜຶ່ງແລ້ວກໍພໍແຫຼະ. ມັນຄືຫຍັງ? ສີ ນີ້ ອັນນີ້ເຂົາວ່າ ໃສ່ ເອົາ ເອົາ ໃສ່ ຂອບໃຈເດີ. ໂດຍ ໂດຍ ເອົາ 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 ພໍແຫຼະ ໄດ້ແຫຼະ ນີ້ກໍໄດ້ ໄດ້ແລ້ວ ໄດ້ແຫຼະ ພໍແຫຼະ ມັນຂາວແຫຼະ. ເຈົ້າມາຈັກຊົ່ວໂມງແຫຼະ? ເຈົ້າມາຈັກຊົ່ວໂມງແລ້ວ? ບໍ່ໄດ້ໄລ່ຊົ່ວໂມງ ມາແຕ່ເຊົ້າພຸ້ນບໍ່? ເວົ້ານີ້ແລ້ວນີ້ ເວົ້າເຂົ້າເຈົ້ານີ້ມາຮອດຈັກຊົ່ວໂມງ? ຈັກໂມງ? ເວົ້າຈັກໂມງ ຈັກຊົ່ວໂມງ? ມາແຕ່ຈັກໂມງ? ມາກະ ບ່າຍໂມງ 1 ໂມງ 1 ໂມງຈົນຮອດຕອນນີ້ຈັກໂມງແລ້ວ? ໂອ້ ຊິ 4 ໂມງແລ້ວໄປ ເປັນໜຶ່ງບາດ. ໂອ້ຍ ພີ່ນ້ອງເອີຍ ໂອ້ ເອົາໃຫ້ມັນສະເດັດກ່ອນແຫຼະ ຈັກໜ້ອຍມັນກໍປຽກເອົາອີກແລ້ວ. ຈິດເຂົານີ້ກໍນ້ອຍໆ ໄປລົງບາດນີ້ ຈັກໜ້ອຍກ່ອນ. ໂອ້ຍ ກໍ ໃສ່ໂລດ ເອີຍ ປິດບາດນີ້. ໂອ້ຍ ພີ່ນ້ອງເອີຍ ຊິໄດ້ກິນຢູ່ບໍ່ເດ້? ຄືຊິໄດ້ກິນຢູ່ດອກເນາະ. ຜັດເນາະບາດນີ້. ລຸກແລ້ວເດ້. ໂອ້ຍ ໄດ້ແລ້ວ ລອດແລ້ວບາດນີ້ ໄດ້ກິນແລ້ວ. ລອດກັບໄຟນີ້ແຫຼະ ມັນລຸກ. ມີແຕ່ໂຕນີ້ ໄປຫາໂດນແບບນີ້ມາອີກໂລດນີ້ ມັນຈັ່ງລຸກດີເນາະ. ຄືວ່າລາວ ຂ້ອຍຈະເອົາໂຕນີ້ ແຕ່ວ່ານະ ບໍ່ ບໍ່ ມັນ ບໍ່ ເອົາອັນນັ້ນຢູ່ໃກ້ໆນະເດ້. ເອົາໂຕນັ້ນຢູ່ໃກ້ໆ ເອົາໂຕນັ້ນຢູ່ໃກ້ໆ ມັນກໍລຸກໄດ້ແລ້ວ. ນີ້ ບັດແລ້ວເຮົາກໍມາຫາມາເພີ່ມ. ເດ້ ມັນລຸກແລ້ວເດ້. ໄດ້ແລ້ວ ຈັກໜ້ອຍກໍໄດ້ໜຶ້ງແລ້ວ. ຈັກໜ້ອຍກໍໄດ້ກິນແລ້ວ ຈັກໜ້ອຍກໍໄດ້ຊ່ວຍແລ້ວເນາະ. ໄດ້ຊ່ວຍ ບໍ່ໄດ້ໄດ້ກິນດອກ ກິນກະດົນນະ. ພໍ່ຄືຊິໄຄແດ່ແຫຼະເນາະ ໄດ້ນອນແດ່ແລ້ວພີ່ນ້ອງເອີຍເນາະ. ທັງພໍ່ນ້ອງນາງກໍໄດ້ ນີ້ໄຟລຸກແລ້ວເນາະ. ໃຫ້ຂ້ອຍເອົາຢາ ແຕ່ຂ້ອຍບໍ່ຮູ້ພາສາ ຂ້ອຍບໍ່ຮູ້ອັນນັ້ນຊື່. ຢາໝໍ ໂອ້ຍ ບໍ່ແລງຈັ່ງກິນ ມັນຍັງບໍ່ຮອດເວລາ ກິນເຂົ້າກິນຫຍັງຈັ່ງກິນ. ແຕ່ເພິ່ນຢາກກິນ ປະມານ 6 ໂມງພຸ້ນ ເພິ່ນຢາກກິນ ເພິ່ນກິນແຕ່ 2 ໂມງ. ບໍ່ໄດ້ ມັນຕ້ອງຕົງເວລາ. ເພິ່ນກິນແລ້ວ ເພິ່ນກິນແລ້ວ ເຂົາບໍ່ຢາກໄປ. ອໍ ພໍ່ເຈົ້າກິນຢາຮຽບຮ້ອຍແລ້ວ. ເພິ່ນເຈັບແຮງນະ ເພິ່ນບໍ່ໄຫວແລ້ວ ບໍ່ໄຫວແລ້ວ ເພິ່ນຕາຍກະຕາຍ. ເພິ່ນເວົ້າວ່າບໍ່ໄຫວ ເພິ່ນກິນຢາບໍ່? ບໍ່ໄຫວກໍກິນ. ເພິ່ນກິນຢາຕອນໃດ? ກໍໃຫ້ຂ້ອຍແຫຼະເປັນຄົນອັນນັ້ນ 2 ໂມງ. ເຈົ້າເອົາຢາໃຫ້ລາວກິນ 2 ໂມງ? ຂ້ອຍບໍ່ໄດ້ເອົາ ແຕ່ວ່າເພິ່ນ ລາວເອົາເອງ. ໂດຍ ເຂົາກໍເອົາລົງນັ້ນຊື່ໆ ຖົງຢາງນະ. ເພາະວ່າເຂົາເຈົ້າຊິໃຫ້ກິນຕອນເຊົ້າກັບຕອນແລງເນາະ. ແມ່ນ ເຂົາກໍວ່າແນວນັ້ນ. ກິນກ່ອນເວລານະນີ້ເນາະ. ບໍ່ເປັນຫຍັງ ເພິ່ນເຄີຍ. ບໍ່ ແຕ່ກໍຈັກຊິ ຕ້ອງພະຍາຍາມໃຫ້ລາວກິນເຂົ້ານຳ ແລ້ວຈັ່ງກິນຢາເດີ ເພາະວ່າຢ້ານມັນກັດກະເພາະເດີນ້ອງເດີ. ແລ້ວຂ້ອຍກໍບໍ່ຮູ້ຫຍັງເລີຍ ກໍໃຫ້ເພິ່ນກິນ. ແຕ່ຂ້ອຍຮູ້ຢູ່ວ່າຈັກໂມງ ຈັກໂມງເຂົາຊິກິນໄດ້ ກໍບອກຢູ່ ແຕ່ວ່າເພິ່ນບໍ່ຟັງ. ໂດຍ ຂ້ອຍມົວແຕ່ໜຶ້ງເຂົ້າ ແລ້ວປວດຫົວແດ່. ໂອ້ ຕາມໃຈເຈົ້າແຫຼະ ເປັນຫຍັງກໍເປັນໂລດ. ໂອ້ ລາວ ບໍ່ຟັງ. ເຈົ້າບອກແລ້ວ ລາວກໍກິນໂລດ. ກິນໂລດ ລາວບໍ່ຟັງ. ເພາະວ່າຕາມເຈົ້ານະ ເຈົ້າຊິກິນ ກິນ ເຈົ້າຊິ ແບບພາສາຂ້ອຍນີ້ແຫຼະ ແບບວ່າເຈົ້າຊິຕາຍກໍຕາຍໂລດແລ້ວ ມັນຍາກຖາມເຈົ້າ. ຂ້ອຍກໍວ່າແບບວ່າ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ເຮົາກິນຕອນນີ້ກໍຕອນແລງເຮົາກໍບໍ່ກິນເດີ. ເພາະວ່າຖ້າກິນແຕ່ມື້ເຊົ້າບາດນີ້ ເຮົາກິນແລ້ວເດ້ ພີ່ນ້ອງເອີຍເນາະ. ຕ້ອງບອກຕົງໆແຫຼະ ເຮົາກໍບໍ່ໄດ້ແບບວ່າຢາກຈະແຊງນະ ກໍເປັນຫ່ວງຢູ່ ແຕ່ວ່າເປັນຫ່ວງແບບນີ້. ໂດຍ ໂດຍ ຫ້າມບໍ່ໄດ້ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກເນາະ. ໂອເຄ ສາ ອ້າຍໄປປະແລ້ວເດີ. ໂດຍ ຈັ່ງວ່າກັນ. ຂອບໃຈຫຼາຍໆ ຂອບໃຈ FC ເບິດທຸກຄົນເນາະ ທີ່ມາຮັບຊົມຄລິບນ້ອງລັງເພິ່ນເດີ ພີ່ນ້ອງເດີເນາະ. ໂດຍ ສະບາຍດີ ນ້ອງລັງເພິ່ນກະນີ້ແຫຼະ ເບິ່ງເຮືອນເບິ່ງຊານເພິ່ນກ່ອນ ພີ່ນ້ອງເອີຍເນາະ. ກະ ຊ່າງເພິ່ນຍັງບໍ່ມາພີ່ນ້ອງ ຝົນຕົກຟ້າລົງຕະຫຼອດເລີຍພີ່ນ້ອງເອີຍເນາະ. ລຳບາກແດ່ໜ້ອຍໜຶ່ງຊ່ວງນີ້ເນາະ ຊ່ວງໜ້າຝົນ ເຮັດເຮືອນໜ້າຝົນພີ່ນ້ອງເອີຍເນາະ. ໄປໃສມາໃສກໍມັນບໍ່ຄ່ອຍຢາກສະດວກປານໃດພີ່ນ້ອງເອີຍເນາະ. ຄືຊ່າງເພິ່ນນັ້ນແຫຼະ ເພິ່ນກໍມາເຮັດຍາກລຳບາກອີ່ຫຼີພີ່ນ້ອງເອີຍເນາະ. ເອົາ ອ້າຍໄປປະແລ້ວເດີເນາະ. ສະບາຍດີ ເດີ ໜຶ້ງເຂົ້າໃຫ້ສຸກໄດ໋. ສຸກນີ້ກໍຈະເປັນລົມເລີຍ. ໄປພີ່ນ້ອງເອີຍເນາະ ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ. ມາ ອັນນ້ອງ ຂໍໄມນ້ອງລັງເພິ່ນກ່ອນພີ່ນ້ອງເອີຍເນາະ. ດຽວໃຫ້ນ້ອງລັງເພິ່ນຄຸມໄຟກ່ອນເນາະ. ເອົາ ໂອເຄ ຢູ່ດີມີແຮງ ພໍ້ກັນໃໝ່ເດີ FC ເດີ. ສະບາຍດີ ພໍ້ກັນໃໝ່.